ໂອ້ ລຽບຮ້ອຍທຸກຄົນ. ໂອ້ ນີ້ ໃຫຍ່ເຕີບທຸກຄົນ ຖືວ່າໝານຢູ່. ຕົວທີສອງ. ໂອ້ ຢູ່ງຽບໆແຮງທຸກຄົນ. ໄປຕໍ່ ມາເບິ່ງວ່າມື້ນີ້ຊິໄດ້ຫຼືບໍ່. ລຽບຮ້ອຍທຸກຄົນ ມັບເລີຍ. ນີ້ ເປັນໄຊມາດຕະຖານມັນເນາະ ປາ 3-4 ເດືອນທຸກຄົນ. ຫົດໜ້ອຍ ນ້ຳໜ້ອຍ. ກາບສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈັນສີເຊັ່ນເຄີຍ. ຕອນນີ້ເຮົາຍັງຢູ່ຈຳປາສັກຄືເກົ່າທຸກຄົນ ຍັງຫາປູຫາປາຄືເກົ່າເນາະ. ມື້ນີ້ຊິພາທຸກຄົນອອກໄປນາຄືເກົ່າເນາະ ເພາະວ່າໄປເບິ່ງຕ້ອນເຮົາຄືເກົ່າທຸກຄົນ. ຫຼັກໆກະແມ່ນໄປເຝົ້າຕ້ອນເນາະ ແລ້ວກະຊິຖືອຸປະກອນອອກໄປຫາລ່າປາເນາະ ຕາມຮ່ອງນ້ຳຮ່ອງຫ້ວຍ. ມື້ນີ້ຊິອອກໄປສາມຄົນ ມື້ນີ້ມີນ້ອງແລ້ວກະພໍ່ເນາະ ເພາະວ່າຖືໂອກາດນີ້ໄປຫາເຝົ້າຕ້ອນເຮົາເລີຍທຸກຄົນ. ມື້ວານນີ້ເຮົາບໍ່ທັນເຂົາທຸກຄົນ ເຂົາມາລັກຢາມຕ້ອນເຮົາກ່ອນ. ໂອ້ຍ ເສຍດາຍແຮງອີ່ຫຼີ. ຕອນນີ້ກຳລັງນັ່ງຖ້າພໍ່ເນາະ ຈັກໜ້ອຍລາວອອກມາ. ເສຍດາຍເນາະທຸກຄົນເນາະ ເພາະວ່າດຽວນີ້ນີ້ ວ່າແຕ່ເຜີນີ້ບໍ່ໄດ້ທຸກຄົນ ແຖວບ້ານນີ້ ມັນມິດສາຊີບໂຈນຫຼາຍທຸກຄົນ. ກະບໍ່ຕິເຂົາດອກເນາະ ເຂົາກະເອົາພໍໄດ້ກິນໄດ້ຫຍັງນີ້ແຫຼະ ແຕ່ບາງຄົນນີ້ຕິ ເຂົາຖືແນວຊັອດທຸກຄົນ ມາຊັອດ ມັນເສຍຫາຍຫຼາຍ. ຈັ່ງວ່າມື້ນີ້ຊິລອງໄປເຝົ້າເບິ່ງ ຖ້າພໍ້ກະຊິ ກະບໍ່ຫານປາກເຂົາດອກ ມີແຕ່ວ່າບອກໃຫ້ເຂົາຊັອດຫັ້ນແຫຼະເນາະ ຄັນພໍ້ກະໄດ້ ໃຫ້ເຂົາໜີອອກຈາກແຖວໄຮ່ແຖວນາເຮົານີ້ນະ. ຄວາມໝາຍວ່າບໍ່ຢາກໃຫ້ເຂົາມາວົນແຖວໜ້າ ມັນບໍ່ຖືກ ຄັນມີຄົນໄປວົນທຸກຄົນ. ມື້ນີ້ກະຟ້າຝົນບໍ່ຊົງຊິລົງທຸກຄົນ. ໂອ້ ບໍ່ລົງແນ່ນອນ ເພາະວ່າມັນແດດມື້ເວັນນີ້. ຖ້າວ່າຊິກັບແຕ່ມື້ນັ້ນແຫຼະ ແຕ່ວ່າເບິ່ງຟ້າຝົນຄືຊິລົງມື້ວານນີ້ ກໍເລີຍວ່າຢູ່ຕໍ່ ສຸດທ້າຍວ່າບໍ່ລົງຊ້ຳເນາະ ກໍເລີຍວ່າແລງສຸດທ້າຍຊະ ມາເຝົ້າຊ່ອຍພໍ່. ແລ້ວກະ ໂອ້ ເຂົ້າເຂົາຊິມາງາມແທ້ວະ ມັນເຂົ້າເຮົາຕິ ມີແຕ່ເພ້ຍແດງລົງ. ປີນີ້ຈະຊິໄດ້ກິນຫຼືບໍ່ທຸກຄົນ ເຂົ້າກໍໄດ້ ເພ້ຍລົງປີນີ້. ນີ້ເຂົ້າຫວ່ານເດ້ນີ້ນະ ອີ່ຫຼີ ເຂົ້ານາເຂົ້າຫວ່ານ ເຮັດສູດຄົນໄທເນາະນີ້ ຫວ່ານເອົາແຕ່ວ່າງາມເນາະ. ບັດຝັ່ງນີ້ນາດຳບໍ່ທັນຂຶ້ນ ຫຼືບາງທີກໍເປັນແນວພັນຂອງເຂົ້າເນາະ. ໂອ້ ເຫັນບໍ່ທຸກຄົນ ຢູ່ຕ້ອນເຮົາ ຢູ່ນາເຮົາ ມີແສງໂຄມ. ຂະໜາດວ່າອອກມາ 19 ນາລິກາໄດ໋ນີ້ 7 ໂມງທຸກຄົນ ອອກມາສ່ຳນີ້ຍັງເຫັນໂຄມເຕັມລະ ຂະຍ້ອນຊິເດິກໆ ເພາະວ່າຢູ່ຫັ້ນມັນເປັນແຫຼ່ງອາຫານເລີຍເນາະທຸກຄົນເນາະ. ບໍ່ວ່າຈະເປັນປູປາ ຫອຍ ນົກ ໜູ ມັນເປັນແຫຼ່ງອາຫານເລີຍຢູ່ນາເຮົາ. ມັນມີປ່າ ແລ້ວກະມີນ້ຳ ແລ້ວກະມີໜອງ ກໍເລີຍວ່າຈຸດສູນລວມເນາະ. ມີກອກແດ່ ແຖບນີ້ເຂົາບໍ່ມີກອກເນາະ ມີແຕ່ຢູ່ນາເຮົາມີກອກ. ກະປູນີ້ຫຼາຍເນາະທຸກຄົນເນາະ ນີ້ ໜຶ່ງ ສອງ ທີ່ຜ່ານມາເຮົາກໍເຫັນກະປູຫຼາຍນະ ແຕ່ວ່າເຮົາບໍ່ໄດ້ເອົາເນາະກະປູ ເນັ້ນຫາປາຢ່າງດຽວ. ນີ້ກໍແດດມື້ນີ້ເນາະ ເປັນຊ່ວງທີ່ວ່ານ້ຳລົງ ນີ້ກໍກະປູ ກໍເລີຍລອງມາຍ່ຽວເບິ່ງປາທຸກຄົນ ມາຫາມັນຍັງເຫຼືອຄ້າງໄວ້ ເພາະວ່າບາງທີມັນກໍລົງບໍ່ທັນນ້ຳຫັ້ນນະ ມັນຊິເຫຼືອຄ້າງໄວ້ຕາມຮ່ອງ ເຮົາກໍເລາະຟັນ. ແຕ່ຊຸມື້ນີ້ມັນເຄື່ອງທັນສະໄໝເຂົ້າມາເນາະ ເຂົາມາຊັອດຫຼາຍທຸກຄົນ ເລີຍບໍ່ໄດ້ກິນເນາະ ມີແຕ່ຮອຍເຂົາຊັອດນັ້ນເລີຍ. ນີ້ກໍກະປູ. ເບິດ ເບິດແລ້ວ. ມາລຸ້ນກັນວ່າເຮົາຊິໄດ້ຈັກບໍ່ ຊິໄດ້ບໍ່ທຸກຄົນ? ນິ່ງໆໄວ້ ນິ່ງໆໄວ້ ໄວ້ທຳອິດເຮົາ ໄວ້ທຳອິດ. ໂອ້ ລຽບຮ້ອຍທຸກຄົນ. ໂອ້ ນີ້ ໃຫຍ່ເຕີບທຸກຄົນ ຖືວ່າໝານຢູ່ ໂຕທີສອງ. ໂອ້ ຢູ່ງຽບໆເລີຍທຸກຄົນ. ໄປ ໄປຕໍ່ ມາເບິ່ງວ່າມື້ນີ້ຊິໄດ້ຫຼືບໍ່. ນີ້ທຸກຄົນ ມາເບິ່ງປານ້ອຍນີ້ທຸກຄົນ ວ່າມັນຊິແຫບໍ່ຫຼືບໍ່ແຫເນາະ ລອງເບິ່ງ. ໂອ້ ບໍ່ທັນ ບໍ່ທັນ ບໍ່ ບໍ່. ພໍແລ້ວທຸກຄົນ ມາເບິ່ງອີກໜຶ່ງຜົນງານ. ໂຕນີ້ຊິປ່ອຍໃຫ້ຫຼຸດຜ່ານໄດ້ບໍ່? ຄ່ອຍໆຍ່ອງເຂົ້າໄປ ຍ່ອງເຂົ້າໄປ. ໂອ້ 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 ເກາະ ເກາະ ຍ່ອງເຂົ້າໄປ ຍ່ອງເຂົ້າໄປ. ມັບ ລຽບຮ້ອຍທຸກຄົນ. ເອົ້າ ໄປໃສລະ? ເອົ້າ ຫາຍວັບ. ຖ້ານ້ຳໃສກ່ອນທຸກຄົນ ເພາະວ່າບໍ່ຊົວເນາະ ຖືກບໍ່ເຕັມແຮງ ຖືກບໍ່ເຕັມ ຖືກມັກ. ຖ້ານ້ຳຂຸ່ນຫາຍກ່ອນ. ມັນຊິໄປໃສຫວາ? ໂອ້ ນີ້ ໄຊຖືວ່າໃຫຍ່ເນາະທຸກຄົນເນາະ ແຕ່ວ່າມາດຕະຖານໃນສ່ຳນີ້ ນ້ອຍກວ່ານີ້ເຮົາກໍບໍ່ເອົາເນາະ. ນີ້ຄືຜົນງານເຮົາເນາະ ປາຄໍ່ໄດ້ສາມໂຕແລ້ວທຸກຄົນ. ໄປ ລົວໆອີກ ໂຕນີ້ຫາຍາກສຸດລະ. ມາທຸກຄົນ ໂຕທີສີ່ອີກ ເພາະວ່າເຮົາມີບົດຮຽນແຕ່ຄັ້ງແລກ ເຮົາຈະບໍ່ເຮັດຄ່ອຍໆເນາະ ເຮົາມີບົດຮຽນແຕ່ຄັ້ງແລກແລ້ວທຸກຄົນ ເຮົາຈະເຮັດແຮງໆ. ລຽບຮ້ອຍທຸກຄົນ ມັບເລີຍ. ນີ້ ເປັນໄຊມາດຕະຖານມັນເນາະ ປາ 3-4 ເດືອນທຸກຄົນ. ປາຫວ່າງຍາມດຳນານີ້ ມັນກໍຊິໃຫຍ່ສ່ຳນີ້ເນາະ ເພາະວ່າເປັນປາທຳມະຊາດ ມັນອອກຈະໃຫຍ່ໄວແດ່. ໄປ ຕໍ່ໄປອີກທຸກຄົນ. ມັນກະອຶດໝ່ອງເຍືອງແລ້ວເນາະທຸກຄົນເນາະ ເພາະວ່ານ້ຳມັນລົງແລ້ວ ຖ້ານ້ຳຂຶ້ນມັນໝ່ອງເຍືອງຫຼາຍທຸກຄົນ. ນີ້ຈະເດີນທາງຂຶ້ນຕົ້ນນ້ຳເນາະບັດນີ້ ເພາະວ່າລຸ່ມນ້ຳເຮົາຂຶ້ນມາຫວ່າງໜຶ່ງແລ້ວມັນບໍ່ມີ. ເບິ່ງກ່ອນ ເບິ່ງລອງປານ້ອຍເນາະທຸກຄົນເນາະ. ບາງຄົນກໍຊິສົງໄສເນາະ ມັນຄືບໍ່ໜີເນາະ. ປານີ້ບໍ່ວ່າເກືອບທຸກຊະນິດເນາະ ປາຄໍ່ນີ້ແຮງນິ່ງເນາະທຸກຄົນເນາະ ຕອນຄ່ຳ ມັນຈະບໍ່ໜີນີ້ ຄືປານີ້ມັນບໍ່ນິ່ງນີ້. ດຽວ ຢ່າຟ້າວມາກວນເດີ ເອະ ລອງກ່ອນໂຕນີ້ ເພາະວ່າບໍ່ຮູ້ວ່າດ້ວຍເຫດຜົນຫຍັງຄືກັນເນາະ ມັນຈຶ່ງນິ່ງຕອນຄ່ຳນີ້. ນີ້ເດ້ ມັນຈະນິ່ງເນາະຕອນຄ່ຳປາ. ເອົ້າ ເອົ້າ ບໍ່ຕາຍ ຢັ້ງມືໄວ້ໂພດເນາະ. ໜີຈ່ອຍ ມີແຕ່ກະປູ. ໄປ ຖືວ່າພາດໄປ. ເນັ້ນປາຄໍ່ພຸ້ນແຫຼະທຸກຄົນເອີຍ ການມີແຕ່ປານ້ອຍ. ໂອ້ ໂຕນ້ອຍໂຕນີ້ ພັນຫາງຢູ່ນີ້. ຮະ? ພັນຫາງຫັ້ນ. ເອີ ໂຕນ້ອຍ. ເອົາ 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 ໄປຈ່ອຍ. ໂອ້ຍ ຫາເອີຍ ຢ່າມັນເນາະທຸກຄົນເນາະ ມັນເປັນໂຕນ້ອຍຫຼາຍ. ປ່ອຍໃຫ້ມັນເປັນປາໃຫຍ່ເນາະ. ຈັ່ງໃດກໍຊິເຂົ້າຫຼຸມຫັ້ນແຫຼະທຸກຄົນ ເພາະວ່າເຮົາມີຫຼຸມດັກໄວ້ສອງຫຼຸມ. ໄປທຸກຄົນ ຮອບສຸດທ້າຍລະ ມັນມີບໍ່ຫຼາຍເນາະ ເພາະວ່ານ້ຳມັນລົງແຮງຫຼາຍ. ອາໄສວ່າມາເຝົ້າ ຕ້ອນເຝົ້ານາຊື່ໆ ທຸກຄົນ. ຮະ ແຕ່ວ່າມາເຝົ້າຕ້ອນເຝົ້ານາ ດຽວຊິໄປຢາມຕ້ອນເນາະ ແລ້ວກໍອອກເດີນທາງເມືອທຸກຄົນ. ມື້ນີ້ກໍໄດ້ສ່ຳນີ້ແຫຼະ. ປະ ລົງຢູ່ບໍ່? ແມ່ນ ແມ່ນບໍ່? ດອກ ສ່ຳກິນ ໜາເນາະ. ໂອ້ຍ ແຍງ. ໂອ້ ຝຸ່ນກໍເບິດແລ້ວເດ້. ໂອ້ ນ້ຳລົງ ມັນລົງ. ຕັ້ງຢູ່ພີ້. ໂອ້ ນີ້ນາຕ້ອນເຮົາບໍ່? ບໍ່ແລ້ວ ຟັນຢູ່ໄຮ່ລຸ່ມພີ້ ກໍເອົາໄປດິນ ປ່າການໜາວເນາະ ແທ້ນີ້ ສະຫຼຸກລົກ. ສາ ຄືເມືອງຫຍັງກ່ອນ. ໂອ້ ປາໂກດ. ປາຄໍ່ ໄປຄືດຽວ ເຮົານ້ອຍເນາະ ມັນລັດ ເຮົານ້ອຍເມືອມັນກໍບໍ່ໄດ້ຮຽນ. ຍັງແຫຼະ ບໍ່ທັນລົງຊ້ຳປາດຸກ. ມີຄົນຍໍເນາະ ສ່ຳນີ້ ໂອ້ ເຂົາຍໍກໍມ່ວນແລ້ວສ່ຳນີ້. ຫົວ ຍັງໝູ່ຈອບເອົາຢູ່. ໂຄດໜ້ອຍ ນ້ຳໜ້ອຍ. ເບິດແລ້ວເນາະ. ໄປ. ໂອ້ ແຕ່ວ່າມີແຕ່ປາກົດເນາະທຸກຄົນ. ສ່ຳນີ້ກໍຖືວ່າໄດ້ປົ່ນໜຶ່ງອີ່ມໜຶ່ງເນາະ. ປາກົດແລ້ວບາດແຊບທຸກຄົນເອີຍ ປີ້ງ. ນີ້ກໍຄືໝ່ອງພັກເຮົາເນາະ. ອໍ ສອງອູ່. ນີ້ເປັນປາຟັນເນາະ. ນີ້ປາຟັນ ຫາເລາະຟັນເອົາ. ນີ້ແມ່ນກັບປາຟັນຄືກັນ ໃສ່ຕະແກງເມືອ. ເອົາ ມາ ຢ່າມັນດີດອອກ ມັນອອກແລ້ວຕົວໜຶ່ງ. ຫຼືວ່າຈັບໃສ່ເທື່ອລະໂຕບໍ່? ນີ້ ຫອຍມັນ. ຫາຕົວນັ້ນ ເບິດແລ້ວລະ ຈັບບໍ່? ຍັນປາກມືຫັ້ນຕິ. ໃສ່ກະຊັງເມືອ ມຶງຢູ່ກັບລາວເດີ. ໄປ ໄປ. ໂອ້ ປາຫຼຸດ. ດີກວ່າກໍບໍ່ມານີ້ເນາະ ຄັນຊັ້ນເຂົາຍໍເອົາເບິດເດ້ນີ້. ຄົນມັນຫຼາຍໂພດນະ ຄົນ. ຕາຍແລ້ວປາຄໍ່ ຈະໄດ້ກໍຕາຍເນາະ. ບໍ່ຕາຍ ຕົກບໍ່ຟັນຫາ ໃສ່ຕູ້ເຢັນເອົາ. ໄປ ຝາເອົາໄວ້ດີໆ. ນີ້ ເຫັນຢູ່ເດ້. ໂອ້ 4-5 ໂລເຕີ. ໜັກເຕີ. ໄປ ບາດນີ້ ເບິ່ງທຸກຄົນ ແສງໂຄມທຸກຄົນ. ແນວນີ້ເຮົາບໍ່ອອກມາເຝົ້າບໍ່ໄດ້ດອກ ມັນຄົນຫຼາຍທຸກຄົນ. ຜູ້ຊິລອຍຈອບກໍຈອບເອົາ. ໂອ້ຍ ແລ້ວກໍຜູ້ກວນຫາຕ້ອນກໍກວນ ປາມັນກໍບໍ່ລົງ ຄົນກວນຫຼາຍ. ເວລາເຮົາບໍ່ມາ ເຂົາກໍລັກເອົາ. ຖືວ່າໂອເຄເຕີບເນາະທຸກຄົນເນາະ ມື້ນີ້. ສາເຫດ ໂອ້ ເໝັນໜາເນາະທຸກຄົນ. ເໝັນໜາຊ້ຳ. ສາເຫດຫຼັກໆທີ່ເຮົາມາຄັ້ງນີ້ກໍຄືມາເຝົ້າຕ້ອນເນາະທຸກຄົນເນາະ ເພາະວ່າຄົນຫັ້ນຫຼາຍທຸກຄົນ ແບບມາວົນຫາຕ້ອນເຮົາ ບໍ່ວ່າຄົນບ້ານດຽວກັນ ຄົນບ້ານອື່ນເນາະ ມາວົນ ໃຜກະ ຄັນເຮົາບໍ່ຢູ່ເຂົາກະຢາມເອົາ ແຕ່ຍັງບໍ່ອັນນີ້ທໍ່ພວກອັນນີ້ທຸກຄົນ ແບບວ່າມັນມີພວກຈຳພວກທີ່ວ່າເອົາແນວຊັອດມາຊັອດທຸກຄົນ ມັນກະດັບເດ້ປາເນາະ ຮູ້ຢູ່ວ່າມັນຜິດກະເອົາມາເຮັດເນາະ ຈັ່ງວ່າມາເຝົ້າເອົາທຸກຄົນ. ຖ້າວ່າບໍ່ເຝົ້າບໍ່ໄດ້ ຄືຈຳພວກທີ່ວ່າເຮົາເຫັນເມື່ອກີ້ນີ້ ຖ້າບໍ່ມີເຈົ້າຂອງເຂົາກໍລອຍເອົາເນາະ. ເວລາຄົນມາກວນຫຼາຍມັນກໍບໍ່ລົງປາເນາະທຸກຄົນເນາະ. ເຮົາກໍເລີຍມາເຝົ້າເອົາ ແລ້ວກໍຖືໂອກາດທີ່ວ່າມາຫາເລາະເຍືອງເບິ່ງຟັນເອົາເລີຍເນາະທຸກຄົນ. ອັນນີ້ກໍຄືຜົນງານເຮົາເນາະ ໄດ້ຫຼາຍເຕີບ. ນີ້ ໂອ້ ມືດ ອາດຊິມືດໆເນາະ ເພາະວ່າເຮົາບໍ່ໄດ້ມີໄຟແບບ ໄຟຫຍັງລະເຂົາເອີ້ນ ສ່ອງໜ້າ ມີແຕ່ໄຟໂຄມ ໄຟໂຄມຢ່າງດຽວ. ນີ້ກໍຊິໄດ້ກັບເນາະ ອອກມານຳກັນສາມຄົນ ລະໃຫ້ສອງຄົນເຝົ້າຢູ່ ນ້ອງກັບພໍ່ເນາະເຝົ້າ ແລ້ວເຮົາກໍອອກເມືອກ່ອນ ມື້ອື່ນເຊົ້ານະຊິໄດ້ມາຢາມໃໝ່.